ແມ່ນ ຄວາມຮັກນີ້ມັນເປັນແບບນັ້ນ ມັນຈັ່ງຊິໄດ້ຢູ່ນຳກັນເຫິງແຫຼະນະ. ແມ່ນໆ ຄັນເຫັນກັນແຕ່ງງານແລ້ວ ມັນບໍ່ໄດ້ຢູ່ເຫິງ. ແມ່ນ ເທື່ອກໍເສຍເງິນຄ່າດອງ ຄ່າຫຍັງໄປກໍ ບັດນີ້ຜູ້ໃດກໍໃຫຍ່ແລ້ວເດ້ບັດນີ້. ແມ່ນ ຮູ້ຈັກຄວາມເບິດແລ້ວເນາະ. ຮູ້ຈັກຄວາມໝົດແລ້ວເດ້. ມີແຕ່ຫາເງິນຢ່າງດຽວຕອນນີ້. ເອົາ ສະບາຍດີພໍ່ແມ່ພີ່ນ້ອງ ເບິ່ງປະຕູໄຊ ແຖວນີ້ແຖວຕະຫຼາດເຊົ້າ ມານຳເອື້ອຍ. ສະບາຍດີເອື້ອຍ. ໂດຍ ສະບາຍດີ. ຊິພາເຮົາໄປໃສນີ້ເອື້ອຍມື້ນີ້? ໂອ້ ຊິພາໄປເບິ່ງຮ້ານໂຕໜຶ່ງຢູ່ສີສະຫວາດ. ຢູ່ສີສະຫວາດເນາະ. ໂດຍ ຮ້ານເອື້ອຍເນາະ. ແມ່ນແລ້ວ. ໂອເຄ ໄປ ເອື້ອຍພາມາເບິ່ງຮ້ານເອື້ອຍ ເມື່ອກີ້ຢູ່ຂອງແມງຄອງ ເຂົາເອີ້ນຫຍັງແຖວນັ້ນ ແມງຄອງ. ແຖວສວນເຈົ້າອະນຸວົງ. ສວນເຈົ້າ ສວນເຈົ້າອະນຸວົງ. ສວນເຈົ້າອະນຸວົງ. ໂອ້ ແຖວນັ້ນແຫຼະ ເອື້ອຍມີຮ້ານຢູ່ຫັ້ນ ເລີຍເອົາໄປເບິ່ງ ແລ້ວກໍສົນໃຈ ອັນນີ້ວ່າຊິມາເຮັດນຳເອື້ອຍນີ້ ແລ້ວກໍມີ ບ່ອນໃຫ້ພັກ. ບ່ອນ ມີຫຼາຍບ່ອນ ມີ ໂອ້ ມີຫຼາຍເດ້ເອື້ອຍນີ້. ໂອ້ ດີໄດ້ຮູ້ຈັກນີ້ນະ. ອັນນີ້ຊິພາໄປເບິ່ງຮ້ານໂຕທີສອງ ບໍ່ໄດ້ໄກກັນຕິເນາະເອື້ອຍເນາະ. ບໍ່ ໃກ້ຊິຮອດແລ້ວ. ອໍ ແລະຕອນເຮົາກໍມາເຮັດເລັບຢູ່ນີ້ເດ້ເອື້ອຍ. ລາວຂາຍເຄື່ອງໄຟຟ້າ ຂ້າງຮ້ານຂາຍເຄື່ອງໄຟຟ້າຫັ້ນບໍ່? ແມ່ນ. ລາວໃຫ້ກິບຄາດເຮົານະ ລາວມາໃຫ້ເຮັດຊື່ໆ. ລາວກໍໄປກິນຢູ່ຮ້ານເຮົາ ຜົວລາວກໍມາຈາກຕ່າງປະເທດຄືກັນ. ລາວກໍໄປຢູ່ເມກາ ລູກລາວກໍມີຜູ້ດຽວ. ໄປຢູ່ເມກາແລ້ວ ລາວກໍມາຢູ່ລາວແຕ່ 2018. ລູກລາວກໍ ຕອນນັ້ນລູກລາວ 13 ປີ ດຽວນີ້ລາວ 22 ປີ ດຽວນີ້. ລາວກໍເວົ້າລາວ ຮຽນອີ່ຫຍັງ ຂຽນອີ່ຫຍັງກໍເກັ່ງຫຼາຍ ລາວເວົ້າເມກາເປັນ ເວົ້າລາວເປັນອີ່ຫຍັງ. ຍັງວ່າເພິ່ນກໍຢາກມາຢູ່ພີ້. ແມ່ນ ມັນສະດວກກວ່າ ມັນບໍ່ໄດ້ແບບໃຊ້ຈ່າຍອີ່ຫຍັງຫຼາຍແບບ ແຕ່ວ່າເພິ່ນຕ້ອງໄດ້ໄປຫາດັອກເຕີຊີ້ນະ. ໂອ້ ແບບພໍ່ເຮົາຄືກັນ ລາວເປັນເລືອດສູງອີ່ຫຍັງຫັ້ນນະ. ເປັນເລືອດສູງ ເປັນອີ່ຫຍັງ ກຳລັດອີ່ຫຍັງ ເລືອດ ແລ້ວກໍ cholesterol ຫັ້ນນະ high cholesterol ຄວາມຫວານອີ່ຫຍັງສູງຫັ້ນແຫຼະ. ເຖົ້າມາແລ້ວມັນກໍມີ ມັນມີໄຂມັນນ້ຳຕານຂຶ້ນ. ແມ່ນ ເລີຍຕ້ອງໄປກວດໂຮງບານຄູ່ລະ 6 ເດືອນຫັ້ນນະ. ເພິ່ນກໍມີໝໍປະຈຳນະ. ແມ່ນໆ ຄືກັນມີໝໍປະຈຳ ເພາະວ່າລາວຜ່າຕັດຫົວໃຈເດ້. ໂອ້ຍ ຕັດຫົວໃຈ. ອັນບ່ອນນີ້ໄດ້ຝາກເຄື່ອງ. ເອົາ ໂອ້ ແມ່ນ ເຄີຍມາເທື່ອໜຶ່ງຢູ່. ຕົວນີ້ຝາກເຄື່ອງ ແຕ່ບໍ່ຮູ້ວ່າມັນ ລາຄາ ເຂົາເຈົ້າຝາກເປັນກິໂລແບບຈັ່ງໃດຫັ້ນນະ. ອໍ ໄປຖາມເບິ່ງເນາະ. ບໍ່ ນ້ອງຢາກຖາມ ນ້ອງຢູ່ເມກາວ່າຢາກໃຫ້ຝາກຂອງໄປໃຫ້ຫັ້ນນະ. ຢາກໄດ້ຂອງເອົາຢູ່ລາວໄປຂາຍຫັ້ນນະ. ຕຳກັນໝົດເທື່ອ. ຄ່ຳນີ້ລົດຫຼາຍເນາະ. ລົດຫຼາຍ ລົດຫຼາຍ ລົດຈັກ ຈັ່ງເຮົາບໍ່ກ້າຢູ່ເມືອງ ລົດຫຼາຍ ຄົນຫຼາຍ. ແມ່ນ ຢູ່ແຖວນອກໆ ມັນຈັ່ງສະດວກ ສະດວກແດ່ໜ້ອຍໜຶ່ງ ບໍ່ມີຫຍັງເຮັດຫຼາຍ. ໝ່ອງໃຫຍ່ນີ້ມັນມີແນວເຮັດຫຼາຍ ຄົນກໍຫຼາຍ ເງິນກໍເຂົ້າມາຫຼາຍອີກເນາະ. ແມ່ນໆ ຕ້ອງໄດ້ຮຽນຢູ່ໃນໃຈນະ. ຕ້ອງໄດ້ຝຶກຢູ່ໃຫ້ໄດ້. ຈັ່ງນ້ອງຂ້ອຍລາວໄປຢູ່ເມືອງໃຫຍ່ຢູ່ເມກາແມ່ນບໍ່? ແຕ່ຕະກີ້ເຮົາຢູ່ເມືອງອາເມໂລ ເມືອງນ້ອຍ ມີແຕ່ແບບ ມີແຕ່ດິນ ມີແຕ່ແບບໄຮ່ນາຫັ້ນນະ. ບັດໄຮ່ນາເມກາມີແຕ່ແບບນັ້ນ. ບັດນ້ອງຂ້ອຍຍ້າຍໄປຮິວສຕັນ ເປັນເມືອງໃຫຍ່ ແລ້ວລາວໄປເປີດຮ້ານອາຫານລາວຢູ່ຫັ້ນ. ລາວໄລ່ເປັນ 10 ປີແລ້ວເດ້ລາວ. ອໍ ຮ້ານລາວໄດ້ຂຶ້ນ ຄົນກໍມາຫຼາຍນະ. ແລ້ວກໍລາວວ່າຊິຂາຍ ຊິຍ້າຍມາຢູ່ລາວ ມາຢູ່ນຳຂ້ອຍວ່າ ຢາກມາຊື້ເຮືອນຢູ່ນີ້ ແລ້ວກໍແບບລາວວ່າຊື້ເຮືອນໃຫ້ເຂົາເຊົ່າຫັ້ນນະ. ແມ່ນ ຊື້ເຮືອນໃຫ້ເຂົາເຊົ່າ ແລ້ວເຮົາແປງໜ້ອຍໜຶ່ງໃຫ້ເປັນອາພາດເມັນ. ແມ່ນ ໃຫ້ເຂົາເຊົ່າ ໃຫ້ເຂົາເຊົ່າປີໜຶ່ງ ເດືອນໜຶ່ງ ອີ່ຫຍັງແບບນີ້. ຄົນມາຈາກຕ່າງປະເທດອີ່ຫຍັງ ເຂົາຕ້ອງການເຮືອນຫັ້ນນະ. ເທື່ອເຂົາມີຄອບຄົວມາທ່ຽວ ເຂົາຢາກເຊົ່າເຮືອນງາມໆແຫຼະ. ທາງໜ້ອຍເນາະ ທາງ. ແມ່ນ ລົດສອງ ລົດກໍຫຼາຍ ລົດຫຼາຍ ຈອດເຕັມເບິດ. ໂຮງແຮມທີລະກໍຢູ່ນີ້ ຢູ່ໃກ້ເຮືອນ. ອໍ ແລ້ວກໍໂຮງຮຽນກ້າວໜ້າເດ້. ອໍ ໂຮງຮຽນກ້າວໜ້າ ໂຮງຮຽນຫຍັງ ສີສະຫວາດຕົວນີ້. ສີສະຫວາດ. ແມ່ນ. ຮົາເຄີຍມາຢູ່ນີ້ຢູ່ ຕອນນັ້ນເຮົາມານີ້. ສີສະຫວ່າງ. ອັນນີ້ບໍ່ເອື້ອຍ? ແມ່ນແຫຼະ. ໂອ້ ມາສາຈນວດ. ໂອ້ຍ ໄກໄປ. ເປີດຢູ່ບໍ່ຫັ້ນນະ? ເຂົາເມືອເບິດລະ. ອໍ ອໍ ມີໝ່ອງ ນວດແທນຢູ່ຮ້ານ. ໂອ້ ໝ່ອງນວດ. ໂອ້ ໂອ້ ຄັກເລີຍນະ. ໂອເຄຢູ່ບໍ່? ໂອ້ ແມ່ນ. ເຮົາຊິວາງກໍວາງສອງຫ້ອງເນາະ. ອໍ ມີສອງຫ້ອງ. ສອງຫ້ອງ. ຕົວນີ້ໃສ່ກະແຈ ຕົວນີ້ເດັກນ້ອຍຍັງນອນຢູ່. ອໍ ມີແຕ່ຊິອັນໃຫ້ເຂົາໄປນອນ ຍ້າຍໄປນອນນຳກັນຊີ້. ອໍ ພໍຢູ່ໄດ້ຢູ່ເນາະ. ແມ່ນ. ມັນກໍ ຂໍທີ່ມີແອ ມັນກໍໃກ້ ເອີ ຂໍທີ່ມີແອ ໃກ້ອັນນັ້ນ. ໂອ້ ມີຕູ້ເຢັນ ມີ ເອີ ຕູ້ເຢັນ ຕູ້ຊັກຜ້ານີ້. ອໍ ກໍແບບເຂົາເປີດນວດແມ່ນບໍ່? ແມ່ນ. ອໍ ເປີດນວດ ມີພະນັກງານສາມຄົນ. ສາມຄົນບໍ່? ອໍ ໂອ້ ນວດແຜນບູຮານ. ຖ້າມີເວລາມານວດເນາະເຈົ້າ. ແລ້ວຕົວນີ້ມາຢູ່ແລ້ວກໍມານວດເລີຍ. ນວດເລີຍບໍ່? ເອີ ຊິນວດທຸກມື້. ນວດທຸກມື້. ສ່ວນຫຼາຍມີແຕ່ພວກທ່ານໝໍມານວດຢູ່. ແມ່ນຫວາ? ອໍ ເພາະວ່າເຂົາເຈົ້ານວດປວດໂດຍສະເພາະເດ້. ອໍ ພວກເຮົາແບບກໍມັກໄປນວດຢູ່ແລ້ວນະ. ນວດ ນວດຫົວຫວາ? ນວດປົວ ແບບປົວ ແບບປົວຄົນທີ່ວ່າເຈັບແທ້ໆນະ. ເອີ ແບບນວດແບບ ສະເພາະຈຸດບ່ອນ. ຖ້າເຮົາແບບເອັກເຊີໄຊ ເຂົາມັກໄປຟິດເນັດນະ ເຂົາປວດ ປວດຫຼັງ ປວດ ແບບກ້າມເນື້ອກ້າມຫຍັງ. ແມ່ນ. ອໍ ອັນນີ້ກໍແມ່ນເຮືອນພີ່ນ້ອງເຮົາໝົດ. ພີ່ນ້ອງເບິດນີ້. ແມ່ນ ໂຊນນີ້ພີ່ນ້ອງໝົດ. ພີ່ນ້ອງຫຼາຍ ພີ່ນ້ອງຫຼາຍ ແລ້ວກໍຮູ້ຄົນຫຼາຍຕົວນີ້. ໂອ້ ໝາກມ່ວງ ໝາກຂາມມີເບິດເນາະ. ຄັນຢາກເຮັດຕົ້ມນີ້ກໍເກັບໝາກຂາມມາເຮັດກິນເລີຍ. ເກັບໃບມັນ ກິນໃບມັນໄດ້ຢູ່ຫັ້ນນະ. ໄດ້ ເອົາໄປເຮັດອັນ ກິນມັນສົ້ມຕົວເນາະ. ໃສ່ຊີມເບິ່ງເດີ. ໃບໝາກຂາມ ໃສ່ຕົ້ມໄກ່ ໃສ່ນັ້ນໃສ່ນີ້. ເອີ ປົກກະຕິ ຊິພາໄປເບິ່ງຕະຫຼາດເດີ. ໂອເຄ ຕະຫຼາດ ຕະຫຼາດຊື້ເຄື່ອງຫັ້ນບໍ່? ຕະຫຼາດເຮົາຊື້ເຄື່ອງ. ໂອເຄ ເປີດຈັກໂມງຫາຈັກໂມງນີ້ນະ ນວດນີ້ນະ? ອັນ 8 ໂມງຫາ 5 ໂມງ. 8 ໂມງຫາ 5 ໂມງເນາະ. ອໍ 8 ໂມງເຊົ້າຫາ 5 ໂມງ. ແມ່ນ ອໍ 8 ໂມງເຊົ້າຫາ 5 ໂມງ. ຖ້າໃຜຢາກມາມາສາຈເນາະ. ວັນເສົາວັນອາທິດກໍບໍ່ໄດ້ພັກ. ບໍ່ໄດ້ພັກ ເຮັດເຈັດມື້ເລີຍ. ເຂົາເຈົ້າເຮັດໝົດເຈັດມື້ ຮອດມີແຂກຫຼາຍ. ອໍ ໂອ້ ຕົວນີ້ກໍໂຮງແຮມທີລະ ໂຮງແຮມທີລະ ທີລະໂຮເທວ. ກໍງາມໃຫຍ່ຫຍັງເນາະ. ກໍສະອາດ ແລ້ວກໍບໍ່ແພງ. ແມ່ນບໍ່? ເອີ້ນ ກະວ່າເທົ່າໃດນະ? ຄືນໜຶ່ງປະມານອັນ 8 ແສນຂຶ້ນເມືອນີ້ແຫຼະ. ແລ້ວມັນກໍມີອາຫານເຊົ້າມີຫຍັງນະ. ມັນກໍ 8 ແສນຊື່ໆ. ເອີ 8 ແສນຂຶ້ນ. ກໍງາມເນາະ. ພີ່ນ້ອງມາມັກມາພັກຢູ່ນີ້ແຫຼະ. ອໍ ແອມາກໍມັກມານອນນີ້ ບາງເທື່ອແບບຄ້ານເມືອກໍນອນຢູ່ພີ້ຊີ້ນະ. ແມ່ນ. ຄ້ານເມືອບ້ານຊີ້. ເອີ ຖ້າແບບເຮົາເຮັດງານເມື່ອຍຫຼາຍເທື່ອເນາະ. ແຕ່ສ່ວນຫຼາຍເພິ່ນຫັ້ນມັກຢູ່ອັນເວີນຄຳ. ອໍ ມັກຢູ່ພຸ້ນ ເພິ່ນບໍ່ມັກເຂົ້າມາຢູ່ໃນວຽງ ເພິ່ນມັກຢູ່ພຸ້ນ. ມັນບໍ່ມີລົດຫຼາຍຕິເນາະ. ເອີ ມັກແບບ ມັກແບບທຳມະຊາດ. ແມ່ນ ເຮົາກໍມັກແບບນັ້ນແຫຼະ. ອັນນີ້ຮ້ານປີ້ງແບ້ ປີ້ງຫຍັງ ປີ້ງແບ້ຄູ່ເມືອງ. ເອີ ຮ້ານດັງໆ. ໂອ້ ກໍຄົນຫຼາຍເລີຍເນາະ. ອັນນີ້ກໍຮ້ານຂາຍເຄື່ອງແບບປະເພດຮອດດອກ ຮອດດອກອີ່ຫຍັງ ແບບເຄື່ອງທີ່ເຮັດໂພກເຮັດພັດມາເອົາຢູ່ຮ້ານນີ້ກໍໄດ້. ແມ່ນບໍ່? ຮ້ານຂາປະຈຳຂ້ອຍຕົວນີ້. ອໍ ແບບຊີ້ນຫຍັງ ແບບ ຊີ້ນ ກຸ້ງ ຊີ້ນກຸ້ງ ອັນເຮົາມີອີກຢູ່ໃນຕະຫຼາດ. ຊີ້ນນີ້ເຮົາຕ້ອງຊື້ຢູ່ CP. ອໍ ຊື້ຢູ່ CP ມັນກໍລາຄາກໍບໍ່ໄດ້ແພງຫຼາຍຫັ້ນນະ. ກຸ້ງຢູ່ໃສເອີຍ? ກຸ້ງກໍຢູ່ໃນຕະຫຼາດ ມັນມີເຂົາເຈົ້າຂາຍສົດ. ມັນຂາຍເປັນບລັອກໃຫຍ່ບໍ່? ເປັນບລັອກໃຫຍ່ກໍມີ ເປັນໂລກໍມີ ແລ້ວແຕ່. ຊື້ບລັອກໃຫຍ່ໄດ້ຊິຖືກກວ່າເນາະ. ແມ່ນໆ ເຮົາ ມັນຈະໄດ້ ເອົາມາໃສ່ຟຣີເຊີມ້ຽນ. ແມ່ນໆ ເດ ໂຕນີ້ຕະຫຼາດທົ່ງຂັນຄຳນີ້. ອໍ ໂຕນີ້ເປັນຕະຫຼາດເກົ່າທົ່ງຂັນຄຳ. ແມ່ນໝົດເລີຍ ຕະຫຼາດໝົດເລີຍແຖວນີ້. ອໍ ບໍ່ໄດ້ໄກ ສົມມຸດຕອນເຊົ້າມາເຮົາກໍອອກມາຊື້ຢູ່ນີ້ ແລ້ວກໍໄປສະຕັອກໄວ້. ແວ່ຢູ່ນີ້ເລີຍເນາະ. ແວ່ຢູ່ນີ້ເລີຍ ກໍໄປຊື້ມ້ຽນ ຊື້ມ້ຽນ ມ້ຽນຕູ້ເຢັນ ຊື້ແບບ ມີແຕ່ ສ່ວນຫຼາຍຊື້ເທື່ອມີແຕ່ ໂຕນີ້ຈະຖືກກວ່າຢູ່ຕະຫຼາດອື່ນ. ແມ່ນບໍ່? ແມ່ນ ຢູ່ນີ້ນີ້ ເຂົາເຈົ້າຂາຍສົ່ງ ພວກແມ່ຄ້າເຂົາເຈົ້າເໝົາຢູ່ນີ້ໝົດຍາມມື້ເຊົ້າ. ອໍ ປະເພດເປັນເສັ້ນເປັນພັດເປັນອີ່ຫຍັງຕ່າງ ໆ ເຂົາມາເອົາຢູ່ນີ້ ແລ້ວເຂົາເອົາໄປຂາຍຕໍ່ເນາະ. ແມ່ນ. ອໍ ເຂົາເຈົ້າບໍ່ໄດ້ຂາຍແພງຢູ່ນີ້. ອັນນີ້ກໍແມ່ນຕະຫຼາດໝົດແລ້ວນີ້. ໂຕນີ້ຈະເປັນຕະຫຼາດໃໝ່ນີ້. ຜັກຫຍ້າອີ່ຫຍັງ. ແມ່ນໝົດແຫຼະຢູ່ແຖວນີ້ ໃກ້ຕະຫຼາດ ໃກ້ໝົດທຸກຢ່າງນະ. ມາຈອດລົດເດ້ ເຮົາກຳລັງເອົາລົດມາເລີຍ. ມັນມີບ່ອນຈອດຢູ່ໃນ. ອໍ ຈອດຢູ່ໃນຫັ້ນ ແລ້ວເຮົາກໍຍ່າງເລາະເລີຍ. ແມ່ນ ເຮົາຍ່າງເລາະ. ອໍ ອັນໂຕນີ້ຄັນວ່າມາຊື້ຮ້ານຂາຍສົ່ງລະແມ່ນຮ້ານນີ້ ຈະຂາຍຖືກ. ແບບປະເພດແປ້ງນົວ ນ້ຳຕານ ອີ່ຫຍັງຕ່າງໆ ແມ່ນເອື້ອຍເໝົາຢູ່ນີ້ໝົດ. ແມ່ນບໍ່? ນ້ຳຕານ ແປ້ງນົວ ອີ່ຫຍັງ ຖ້ວຍໂຟມ ໝໍ້ຫຍັງບໍ່ຄົບ. ອໍ ເດ ບ່ອນຈອດລົດຢູ່ນີ້. ອໍ ມາຈອດລົດຢູ່ນີ້. ຈອດຢູ່ນີ້. ເຈົ້າຊິຈື່ຢູ່ບໍ່ຢູ່ນີ້? ຈື່ບໍ່ໄດ້ຫວາ? ຂີ່ອອກມາຈາກເຮືອນແລ້ວກໍມານີ້. ຮະ? ໃສ່ເບິ່ງ mark location ເບິ່ງນະ ໃສ່ເຂົາຊິສົ່ງ location ປະໄວ້. ແມ່ນ ສົ່ງ location ປະແມ່ນ. ເທື່ອໜ້າເຮົາກໍມາແລ້ວ ເຮົາກໍຮູ້ໄດ້ຢູ່ໃສເນາະ. ແມ່ນ. Location ໂອເຄ ຈອງ ຈັ່ງບໍ່ ຖ້າມາຊື້ອີ່ຫຍັງນີ້ ມາຊື້ຮ້ານນີ້ກໍໄດ້ນີ້ ຮ້ານນີ້ຄົນຫວຽດ ແລ້ວກໍຂາຍຖືກ. ເຂົ້າອີ່ຫຍັງບໍ່? ປະເພດອີ່ຫຍັງກໍມີຢູ່ນີ້. ເຮົາມາເຮົາຮູ້ວ່າຮ້ານໃດຖືກ ຮ້ານໃດແພງ. ແມ່ນ ເຮົາຍັງຫາເບິ່ງຢູ່. ຢູ່ພຸ້ນເຮົາຍັງເບິ່ງລາຄາມັນ ຊື້ຕົວນີ້ໄປ ລາງເທື່ອເຮົາຊື້ກໍບໍ່ໄດ້ທຶນ ລາງເທື່ອຊື້ແພງໂພດຫັ້ນນະ. ເຂົາເຈົ້າໄປຂາຍຕໍ່ເດ້. ເຂົາມາຊື້ຢູ່ນີ້ນະ ຂາຍຕໍ່ ຊື້ຢູ່ນີ້ໄປຂາຍຕໍ່. ແລະຄັນວ່າເຮົາໄດ້ໄປຊື້ຕະຫຼາດອົກຊີກໍແຮງຖືກກວ່ານີ້ອີກເນາະ. ອັນ 7-8 ໂມງແລງຊີ້ເຂົາກໍເປີດແລ້ວຊີ້ ຕະຫຼາດ ເຂົາເປີດ 24 ຊົ່ວໂມງ. ອັກຊີໄດ້ຍິນຢູ່ 450 ແຖວ ບໍ່ ມັນຈະຢູ່ທາງສີໄຄ ໄປທາງສີໄຄ ທາງແບບສະໜາມຍົນໄປຊື່ເລີຍແມ່ນບໍ່? ແມ່ນ. ໄປທາງອັນນັ້ນ ສະໜາມບິນ ຂຶ້ນໄປນິໄສທອງບໍ່? ບໍ່ຂຶ້ນໄປຮອດແລ້ວ 450 ຢູ່ແຖວນັ້ນນະ ແຖວອັນນັ້ນ ທາງສີເກີດ. ອັນນັ້ນມີຂອງຖືກຫຼາຍກວ່າບໍ່? ຖືກກວ່າຢູ່ນີ້ບໍ່? ຖືກຫຼາຍ ເຂົາເຈົ້າຂາຍເປັນໝື່ນເລີຍນະ ເຄື່ອງນະ. ແມ່ນບໍ່? ຄືອັນບັກແຕງກໍໝື່ນໜຶ່ງ 30-40 ພັນ 40-50 ພັນ ປະມານນີ້ ມັນຖືກ. ແລ້ວເຂົາເຈົ້າກໍມາຂາຍເປັນໂລຊີ້ນະ. ອໍ ແລ້ວຄົນໄປຫັ້ນເຂົາໄປຊື້ແລ້ວເອົາໄປຂາຍເນາະ. ຊື້ແລ້ວໄປຂາຍຕໍ່ ເອົາໄປຂາຍຕໍ່ ກໍເຮົາຕ້ອງເຮັດແບບ ມັນຈັ່ງໄດ້ທຶນເຮົາແດ່ເນາະ. ເຮົາມາຊື້ຢູ່ບ່ອນຕົ້ນທຶນເລີຍ. ຕົ້ນທຶນເລີຍ. ບໍ່ຕ້ອງ ຄັນເຮົາໄປຊື້ຕົ້ນທຶນແລ້ວເຮົາກໍເສຍເທື່ອລະ 10 ພັນນີ້ມັນກໍຫຼາຍເລີຍເນາະ. ອັນລະ 10 ພັນ ອັນລະ 10 ພັນ 10 ພັນ ມັນກໍ ເຮົາບໍ່ຕ້ອງຊື້ ເຮົາຊື້ຫຼາຍໆແຫຼະ ຊື້ເປັນເຄິ່ງໝື່ນ ເປັນ 6 ໂລຫຍັງບໍ່ຊີ້ ເຮົາໄດ້ ເຮົາຊື້ 6 ໂລ ເຮົາສ່ຳກັບເຮົາໄປຊື້ຕະຫຼາດໄດ້ 2 ໂລຊີ້ນະ. ແມ່ນ ແຕ່ຈັ່ງໄດ້ທຶນເຮົາ ຊື້ເລັກທຶນໜ້ອຍມັນກໍ ແມ່ນ ດຽວນີ້ ໂອ້ ເຮົາຊື້ແພງຫຼາຍ ຊື້ຜັກອີ່ຫຍັງເຮົາແພງຫຼາຍດຽວນີ້ ບໍ່ໄດ້ຂຶ້ນເດ້. ນີ້ສີຫອມບໍ່ນີ້? ແມ່ນ ສີຫອມ. ຮ້ານເຮົາໄປທາງນີ້ກໍໄດ້ ໄປທາງໃດກໍໄດ້ ມັນລັດໄດ້ໝົດທຸກບ່ອນ ລັດໄດ້ເບິດເລີຍ. ຕົວຢູ່ສີສະຫວາດ ເຮົາໄປຈຸດໃດກໍໄດ້ອີກ ມັນກໍງ່າຍອີກ ຢູ່ສີສະຫວາດ. ກໍເຄີຍມາຢູ່ແຖວນີ້ ຕອນອາໂຈພາມາແຖວ ເອື້ອຍ ແຕ່ກີ້ເອື້ອຍມີຮ້ານຢູ່ອັນສີຫອມນີ້ສາມສີ່ຮ້ານໄດ໋. ແມ່ນຫວາ? ເອື້ອຍຂາຍໃຫ້ຄົນຮັກແພງ ເຂົາເຈົ້າຂໍປັນ ເພາະວ່າເອື້ອຍບໍ່ໄດ້ມາເຮັດເລີຍ ແລ້ວໃຫ້ເຂົາເຈົ້າ. ອໍ ຢູ່ໃນນີ້. ເອື້ອຍເຄີຍຂາຍຫຍັງນະ? ຂາຍ ບອກເອື້ອຍເຊົ່າໄວ້ຊື່ໆ ເຊົ່າ ແມ່ນບໍ່? ເຊົ່າໄວ້ ເຊົ່າໄວ້ໃຫ້ເຂົາເຈົ້າຂາຍ. ເຈົ້າກໍສະຫຼາດເນາະ ເຊົ່າແມ່ນກໍໄດ້ທຶນແລ້ວເນາະ ຕາຍເນາະ. ເຊົ່າໄວ້ເລີຍ ມີຄົນມາເຊົ່າກໍມາເຊົ່າໂຕ. ດີ ກໍໄດ້ທຶນເຮົາອີກຕານີ້. ໄດ້ທຶນ ກໍໄດ້ກຳໄລເລັກໆນ້ອຍໆ. ໄດ້ກຳໄລ ແມ່ນ ມີຫຼາຍອັນກໍໄດ້ຫຼາຍແລ້ວ. ສະຫຼາດເດີ ສະຫຼາດ. ອ້າຍແອລົງມານີ້ກໍ ໂອ້ຍ ແຕ່ງງານຈັກປີແລ້ວກັບອ້າຍແອ? ເອື້ອຍກັບລາວຮູ້ຈັກກັນນີ້ ອໍ ແມ່ນບໍ່? 22 ປີ. 22 ປີ. ແລ້ວບັດນີ້ເພິ່ນກໍຊິມາກໍບໍ່ໄດ້ມາ ບໍ່ໄດ້ຊິມາ ບໍ່ໄດ້ມາເນາະ ແລ້ວບັດນີ້ກໍເລີຍຕັດສິນໃຈ ມາຊະບັດນີ້. ອໍ ເດືອນ 2 ວັນທີ 22 ໄດ້ແຕ່ງ. ເດືອນ 2 ຊິມານີ້ຫວາ? ແມ່ນ ເດືອນ 2 ໄດ້ຍິນເນາະ ຕອນເວົ້າໂຟນວ່າຊິ ເຂົາວ່າຊວນໃຫ້ເລີຍ ເຂົາບໍ່ເຄີຍໄປບຸນແຕ່ງງານຢູ່ເມືອງລາວຈັກເທື່ອ. ໂອ້ ບໍ່ໄປບໍ່ໄດ້ເດ້ບັດນີ້. ຕ້ອງໄດ້ໄປເດ້ເນາະ. ຄຽດເດ້ ຄຽດ. ໂອ້ ຕ້ອງໄດ້ໄປເລີຍ. ໄປບໍ່ໄດ້. ໂອ້ ຮູ້ກັນມາ 22 ປີ ແຕ່ເອື້ອຍ 20 ປາຍປີແລ້ວເນາະ. ແມ່ນ. ໂອ້ ປານຈັ່ງຊີ້ ຈົນເຖົ້າແລ້ວຈັ່ງຄ່ອຍມາຫາກັນ. ແມ່ນ ຄວາມຮັກນີ້ມັນເປັນແບບນັ້ນ ມັນຈັ່ງຊິໄດ້ຢູ່ນຳກັນເຫິງແບບນັ້ນ. ແມ່ນໆ. ຄັນເຫັນກັນແຕ່ງງານແລ້ວ ມັນບໍ່ໄດ້ຢູ່ເຫິງ. ແມ່ນ. ເທື່ອກໍເສຍເງິນຄ່າດອງ ຄ່າຫຍັງໄປກໍ ບັດນີ້ຜູ້ໃດກໍໃຫຍ່ເລີຍເດ້ບັດນີ້. ແມ່ນ ຮູ້ຈັກຄວາມເບິດເລີຍເນາະ. ຮູ້ຈັກຄວາມເບິດເລີຍເດ້. ມີແຕ່ຫາເງິນຢ່າງດຽວຕອນນີ້. ມີແຕ່ງງານແລ້ວຍັງຄ່ອຍບໍ່ໄດ້ຢູ່ຮ້ານ ກໍຈະມີແຕ່ຊິໄປທ່ຽວ. ແມ່ນ ໄປທ່ຽວແລ້ວຕອນນີ້. ບັດນີ້ເຈົ້າກັບນ້ອງຊາຍແຫຼະຢູ່ຮ້ານ. ແມ່ນ ມີແຕ່ຫາເງິນຢ່າງດຽວ. ໄປທ່ຽວຫາເງິນຫຼາຍ ຫຼາຍເລີຍເດ້ເນາະ ມີເງິນຫຼາຍແຫຼະ. ໄປຈ່າຍໄດ້ບັດນີ້ເດີ ໄປຈ່າຍ ກໍແບບຄົນມາລາວນີ້ແຫຼະ ເຂົາມາໃຊ້ຈ່າຍຫັ້ນແຫຼະ ມາທ່ຽວແລ້ວເຂົາກໍ ເຮັດຢູ່ເຊັນພິລາ. ນີ້ຕະຫຼາດເຊົ້າ ເຊັນພິລາດອງເອື້ອຍ. ແມ່ນບໍ່? ເຊັນພິລາ ພັດຕາຄານເຊັນພິລາ. ໂອ້ ບໍ່ຮູ້ເລີຍ ເຊັນພິລາ ຕ້ອງໄດ້ສົ່ງໂລເຄຊັນມາໃຫ້ເດີ ຂ້ອຍຍັງບໍ່ຮູ້ຢູ່ໃສຢູ່. ເຊັນພິລາ ຫໍດີ. ໂອ້ ກໍຄົນມາຫຼາຍເນາະນີ້ ເຂົາມາຍ່າງຫຼິ້ນຊື່ໆເລີຍເນາະນີ້. ມາຍ່າງຫຼິ້ນ ມາເຕັ້ນແອໂຣບິກ ມາເລາະຊື້ເຄື່ອງຊື້ຫຍັງ ມາເລາະກິນເລາະຫຼິ້ນ. ລົດຈັກພຸ້ນນະ. ນີ້ເນາະ ອັນນີ້ຂະໜາດມື້ທຳມະດາ ມື້ວັນເສົາອາທິດ ໂອ້ ຄົນຫຼາຍ. ອັນນີ້ຮ້ານເອື້ອຍນີ້ຕະກີ້ນີ້. ແມ່ນຫວາ? ໂອ້ ຢູ່ນີ້ນີ້ ຢູ່ນີ້ກໍມີ ແຖວກົງສຳຊາຍ. ໂອ້ ເອື້ອຍມີ ອັນນີ້ຢູ່ເທິງນີ້ ຢູ່ເທິງແຫຼະງາມ ພໍດີງາມຫັ້ນນະ. ບໍ່ ຢູ່ເທິງອັນນີ້ກໍມີ. ແມ່ນບໍ່? ແລ້ວຕານີ້ເອື້ອຍໃຫ້ເຂົາເຊົ່າເບິດແລ້ວຫວາ? ໃຫ້ເຂົາເຊົ່າ ໃຫ້ເຂົາເຊົ່າ. ອໍ ເອົາເງິນຄ່າເຊົ່າເອົາ. ດີແລ້ວຕານີ້ ມີແຕ່ເກັບເງິນຢ່າງດຽວນະ ຕານີ້. ເກັບເງິນຄ່າເຊົ່າ. ຊິມາຂາຍໄປເບິດທຸກຮ້ານແລ້ວ ມັນບໍ່ໄຫວນະ. ແມ່ນ ມັນຫຼາຍໂພດເນາະ. ອັນນີ້ເຂົາມາເຮັດອີ່ຫຍັງ ເຂົາເຕັ້ນເນາະ. ເຕັ້ນແອໂຣບິກ. ໂອ້ ກະມ່ວນໄປເນາະ ຕານີ້. ນີ້ນະ ປະເທດລາວ ມີເງິນມີວຽກ ມີວຽກເຮັດ ມີເງິນ ແລ້ວກະມີຄວາມສຸກ. ມີຄວາມສຸກ ແມ່ນ. ເຮົາບໍ່ໄດ້ເສຍຄ່າພາສີ ບໍ່ໄດ້ເສຍຄ່າຫຍັງ. ບໍ່ຄືເມກາເນາະ ເສຍຫຼາຍ. ບັດນີ້ສົມມຸດວ່າເຮົາເຈັບເປັນຫຍັງ ເຮົາກໍເຮັດປະກັນໄພໄວ້ ມີແຕ່ເດືອນໜຶ່ງແສນປາຍ. ເດືອນ 144,000 ກີບ. ໂອ້ ຖືກເນາະ. ຖືກ. ປະກັນໄພຊີວິດຫັ້ນຕົວະ. ປະກັນໄພຊີວິດ. ອໍ ໄປໂຮງໝໍນີ້ຟຣີໝົດທຸກຢ່າງ. ຟຣີເບິດ. ອໍ ແບບເຮົາເຈັບເປັນ ເຮົາເສຍຊີວິດຫຍັງ ເຂົາເຈົ້າກໍເອົາເງິນໃຫ້. ເຂົາເອົາເງິນໃຫ້ ກໍແບບເມກາ ອິນຊວຣັນຫັ້ນແຫຼະ. ອັນເຈົ້າກໍເຮັດໄດ້ຄືກັນ. ແມ່ນຫວາ? ໄດ້. ຢູ່ເມກາແບບເຮົາເຮັດງານ ເຂົາໃຫ້ເຮົາເລີຍ. ອິນຊວຣັນອີ່ຫຍັງກໍມີເບິດ. ເອົາບັດເຂົ້າໄປແລ້ວກໍໄປເຮັດຢູ່ນີ້ ຢູ່ຫຍັງເກາະ ໜອງສັງທໍ່ນີ້ນະ ໃກ້ໆນີ້ນະ. ອໍ ໄປເຮັດໄວ້ໂລດ. ເຮັດມ້ຽນເນາະ. ບັດນີ້ເຮົາອາຍຸ 65 ປີ ເຮົາກໍໄດ້ກິນເງິນ ມັນມີເງິນເປັນເດືອນມາໃຫ້ອີກ. ອໍ 65 ປີກໍຄືຢູ່ເມກາຫັ້ນແຫຼະເນາະ. ແມ່ນໆ ຣີທາຍ ເຂົາກໍ ຣີທາຍຄືກັນ ກິນເງິນເຖົ້າເລີຍ. ນີ້ແຫຼະ ບຸນເຮືອເຮົາມາເຕັມໝົດເລີຍ ຄົນແຖວນີ້ຫຼາຍ. ໂອ້ ປີນີ້ເຮັດໃຫຍ່ກວ່າທຸກປີ. ແມ່ນເນາະ. ປີນີ້ເພາະວ່າລາວເປັນປີທ່ອງທ່ຽວເດ້. 2026 ເປີດປີທ່ອງທ່ຽວ ແລ້ວກໍຈະເຮັດໃຫຍ່ທີ່ສຸດເລີຍ. ໂອ້ ດີເນາະ. ຕຽມ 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 ຕຽມເກັບເງິນ ຕຽມເກັບຫວາ? ໂອ້ ດີເລີຍ ຮູ້ຈັກເອື້ອຍຕານີ້ເລີຍ ໄດ້ມາ ຕຽມເກັບເງິນ ຊິໄດ້ມາເຮັດມ່ວນໆຢູ່. ຈັດການໂລດ ຈັດການ ຊິມີລູກຄ້າຫຼາຍ. ແມ່ນ ເກັບນຳກັນເນາະ. ເກັບນຳກັນ. ອັນ ບໍ່ແອກ ເຈົ້າມາເກັບເງິນໂດຍສະເພາະໂລດ. ອ້າຍແອເນາະ. ມື້ບຸນ ອັນນັ້ນ ບຸນປີໃໝ່ເນາະ. ເພິ່ນມາແລ້ວເພິ່ນບໍ່ເຄີຍແບບ ຈັບເງິນສົດແບບຊີ້ນະ ເພາະຢູ່ອາເມລິກາເພິ່ນໃຊ້ແຕ່ບັດໃຊ້ຫຍັງເນາະ. ແມ່ນໆ ເຮົາມີ ມາແລ້ວມາເຫັນເງິນ ປ້າ ມັນຫຼາຍປານນີ້. ຈັ່ງເຮົາຍັງງົງຄືກັນ. ດຽວເຂົາຈະເຕັ້ນນຳວິດນະເຕ້. ໂອ້ ເອັກເຊີໄຊສ໌ເດ້ເນາະ. ແບບ ອັນນັ້ນ ແລ້ວບັດນີ້ເພິ່ນມາເຫັນເງິນ ເພິ່ນຕື່ນ ເພິ່ນວ່າ ປ້າ ຫຍັງມັນຄືມາຫຼາຍ ເພິ່ນວ່າ ແລ້ວຂ້ອຍຊິນັບຈັ່ງໃດນີ້ ເພິ່ນວ່າ ເພິ່ນກໍມາຈ່າຍເທື່ອລະໃບ ເທື່ອລະໃບ. ແມ່ນ ເຂົາຈົນຫົວເຮົານັບ ໜຶ່ງ ຢູ່ອາເມລິກາ ຄັນເຮົາມີເງິນ ມັນກໍໃບໜຶ່ງ 1 ດອນ ໃບ 10 ໃບ 5 ບໍ່ຮອດ 100 ນີ້ນະ. ບັດຢູ່ນີ້ມັນເປັນ ໂອ້ ເປັນລ້ານ. ເອື້ອຍ ເພິ່ນອັນຊ່ວງບຸນປີໃໝ່ ມັນໄດ້ຂາຍເຄື່ອງດີບ ເຮົາບໍ່ມີເວລານັບເງິນຫັ້ນນະ 3-4 ມື້ມານັບ ຂາຍແລ້ວກໍໃສ່ຖົງ ໃສ່ຖົງ ເພິ່ນມາເຫັນ ໂອ້ ຂ້ອຍລະເມື່ອຍນີ້ເນາະ ນັບເງິນ. ມັນຫຼາຍໂພດເນາະ. ແລ້ວເພິ່ນມາຈ່າຍວ່າ ອັນນີ້ໃບ 20 ອັນນີ້ໃບ 10 ອັນນີ້ໃບ 50 ໃບ 5000 ເພິ່ນກໍມາຈ່າຍຢູ່ຫັ້ນນະ. ຮຽນນັບ. ຮຽນນັບ. ດຽວກໍເກັ່ງເອງລະ. ດຽວເຮົາເກັ່ງບອກເລີຍ. ເປັນ ຄັກໆເລີຍ. ກໍມີພາກກິ້ງຂອງພວກເຮົາເອງເລີຍ ແຕ່ນີ້ກໍບັກໃຫຍ່ໜຶ່ງ. ບຸນນີ້ຊິເຕັມເລີຍນະນີ້ເນາະ ເອີເນາະ. ເຕັມ ບໍ່ມີບ່ອນຈອດ. ບໍ່ມີບ່ອນຈອດເລີຍບຸນນີ້ ໃຫຍ່. ໂທຫາເອື້ອຍຫວາ? ໂອ້ຍ ອັນນີ້ແມ່ນນ້ອງຊາຍຜູ້ເພິ່ນສຳປະທານ ແຕ່ນີ້ໄປຈົນຮອດພຸ້ນນະ ແມ່ນຂອງເຂົາເຈົ້າໝົດ. ອໍ. ອັນວຽງຈັນເຊັນເຕີ ພາກຊັນນີ້ກໍແມ່ນຂອງເຂົາເຈົ້າ. ອໍ ເຂົາເຈົ້າສຳປະທານໝົດ. ເປັນດິນເຂົາເຈົ້າຫວາ? ກິນຕຳບໍ່? ຢາກກິນບໍ່? ຢາກບໍ່? ຢາກບໍ່ເຈົ້າ? ຍັງອີ່ມຢູ່ຫວາ? ຖືກໃຈເບິດນະ. ຂອບໃຈເອື້ອຍ ຂອບໃຈອ້າຍແອເນາະ ແລ້ວຜູ້ຕິດຕໍ່ເຮົາ ແລ້ວກໍ ໂອ້ຍ ມາຮູ້ຈັກກັນ ແລ້ວກໍຜູ້ຄົນ ໂອເຄ ໄປກັນເລີຍນະ. ໂອເຄ ໂດຍ. ຂອບໃຈ. ບາຍ ໄດ້ພົບກັນ. ໄດ້ພົບກັນ ໂອເຄ ປິດຄລິບເລີຍ. ມາຫາເງິນນຳກັນ. ຂອບຄຸນເດີພໍ່ແມ່ພີ່ນ້ອງທີ່ຕາມເຮົາມາ ມື້ນີ້ຈະຢຸດໄປກ່ອນ. Thanks everybody for following, like, comment, subscribe. Catch me in the next video. Thanks.